ບຣິກ ເລື່ອງກຸ່ມບຣິກແຕກຫັກພີ່ນ້ອງ. ອິນເດຍແຕກອອກຈາກກຸ່ມບຣິກ. ໂປຕີນບໍ່ໄວ້ໃຈ ເສກຫົວອິນເດຍອອກຈາກກຸ່ມບຣິກວ່າຊັ້ນ. ທີ່ຈິງແລ້ວມັນກໍບໍ່ໄວ້ໃຈກັນມາຕັ້ງແຕ່ໃດແລ້ວແຫຼະ. ຈີນກັບອິນເດຍມັນຊິໄປຢູ່ນຳກັນແນວໃດ? ນີ້ ດັ່ງນັ້ນພີ່ນ້ອງ ເຮົາເຫັນແລ້ວວ່າບຣິກນະມັນໄປບໍ່ລອດແລ້ວ ມັນໄປບໍ່ລອດ. ຊິໃຊ້ເງິນກຸ່ມດຽວກັນແຕ່ໄປບໍ່ລອດ ໃຜກໍບໍ່ຍອມເສຍປຽບ. ບາດນີ້ກຸ່ມໂຈນນີ້ມັນເຫຼືອແຕ່ໃຜບາດນີ້? ເອົາຄັກໆ ກໍລູກແອ້ມມັນຫັ້ນແຫຼະ. ມັນກໍມີຕັ້ງແຕ່ອີຣານ, ຣັດເຊຍ, ເກົາຫຼີເໜືອ, ຈີນ. ເອົາແທ້ໆ ເຫຼືອແຕ່ສີ່ນີ້ ສີ່ຄົນນີ້. ໃນສີ່ຄົນອັນນີ້ ຜູ້ໜຶ່ງຕິດກັບສົງຄາມຢູເຄຣນແລ້ວ ຖອນຕົວອອກມາຍາກຈາກສົງຄາມຢູເຄຣນ. ຜູ້ທີສອງກໍຕິດກັບສົງຄາມໂຕເອງ ອີຣານ. ເຫຼືອຕັ້ງແຕ່ຈີນກັບເກົາຫຼີເໜືອ. ເກົາຫຼີເໜືອກໍຕິດກັບສົງຄາມຢູເຄຣນແລ້ວ ເພາະຕ້ອງໄດ້ໄປຊ່ອຍຣັດເຊຍ. ເຫັນແລ້ວຫຼືຍັງພີ່ນ້ອງ ວ່າໃນຕອນນີ້ໃຜເປັນໃຜ? ສະບາຍດີພິທັກ. ແລ້ວປັດຈຸບັນນີ້ ປາກົດວ່າສົງຄາມມຸສລິມຢູ່ໃນປະເທດໄທປະທຸຂຶ້ນ. ນາຍທະຫານໃຫຍ່ຊັ້ນຜູ້ໃຫຍ່ຜູ້ໜຶ່ງປະກາດຈັດການກັບກຸ່ມມຸສລິມທີ່ສົ່ງເສີມອີຣານ ແລະ ປະກາດຂົນອາວຸດຈາກຄ້າຍມຸສລິມເຂົ້າມາດິນແດນໄທ ເຂົ້າມາໃນສາມສີ່ຈັງຫວັດພາກໃຕ້ນັ້ນແຫຼະ. ສຽງປືນນອງສະໜັ່ນຢູ່ດຽວນີ້ນະ ບໍ່ຮູ້ຈັກວ່າເກີດຫຍັງຂຶ້ນພີ່ນ້ອງ. ນັ້ນສົງຄາມນັ້ນມາແຕ່ໃສ? ປືນນັ້ນມາແຕ່ໃສ? ພວກມຸສລິມນັ້ນເອົາປືນມາຈາກໃສ? ເອົາມາຈາກມາເລເຊຍບໍ? ເອົາມາຈາກຂະເໝນບໍ? ເອົາມາຈາກຈີນບໍ? ເຮົາບໍ່ຮູ້ວ່າປືນນັ້ນມາແຕ່ໃສ. ດັ່ງນັ້ນປະເທດໄທນີ້ກໍຫຍຸ້ງບໍ່ສົມຄວນເດ້ ຫຍຸ້ງພໍສົມຄວນເດ້ພີ່ນ້ອງ ໃນປັດຈຸບັນນີ້. ຄວາມໝັ້ນຄົງຂອງປະເທດໄທນີ້ ໝາຍຄວາມວ່າກໍອັນຕະລາຍພໍສົມຄວນ. ຈັກເສິກທາງເໜືອເສືອທາງໃຕ້ ຈັກຈີນຊິມາຂົ່ມຂູ່ ຈັກຢ້ານອາເມລິກາເຂົ້າມາເຮັດສົງຄາມຢູ່ໃນເອເຊຍປາຊີຟິກ ຊິຮ່ວມມືກັບຜູ້ໃດກັນແທ້ພີ່ນ້ອງ? ນີ້ ອັນນີ້ກໍໝາຍຄວາມວ່າປຽບໃຫ້ເຫັນແລ້ວ ຂ້າພະເຈົ້າກໍເວົ້າມາເລື້ອຍໆ ແປງທາງມາເລື້ອຍໆ ສາຍຈີນຢູ່ໃນໄທ ສາຍມຸສລິມຢູ່ໃນໄທ ມັນຢູ່ນີ້. ສະບາຍດີສຳລານ. ດັ່ງນັ້ນພີ່ນ້ອງ ເຮົາກໍເຫັນແລ້ວ ຂ້າພະເຈົ້າກໍໄດ້ບອກກັບພີ່ນ້ອງຄົນລາວແລ້ວວ່າ ລູກຫຼານລາວໃນປະເທດ ແລະ ພີ່ນ້ອງລາວນອກປະເທດ ທີ່ລາວແດງມັນຢາກມາສະຫງົບພວກເຮົາ ບໍ່ໃຫ້ລວມໂຕກັນຕໍ່ສູ້ນີ້ນະ ມັນຢາກມາແບ່ງແຍກພວກເຮົານີ້ນະ ດ້ວຍການທູດຂອງມັນ ແລ້ວກໍສົ່ງມາປະສົມປະສານພົວພັນຢູ່ໃນສັງຄົມລາວນອກນີ້ນະ ເພື່ອຈະໂນ້ມນ້າວຈິດໃຈ ເພື່ອຈະຍົວະເຍົ້າບໍ່ໃຫ້ຕໍ່ສູ້ ບໍ່ໃຫ້ລວມຕົວກັນ ໃຫ້ສະເຫຼີມຫ່ວງກັນ. ດຽວນີ້ຕ້ອງສະເຫຼີມສະຫຼອງຄົບຮອບ 50 ປີ ກາວົງເດືອນກັບກາຊ້າງສາມຫົວປະສົມກັນວ່າຊັ້ນ ເພິ່ນວ່າ ລາວລີງລາວຂ່າງປະສົມກັນພີ່ນ້ອງ. ໃດ ມັນຢາກເຮັດແບບນັ້ນໃດພີ່ນ້ອງ. ຢູ່ທຸກລັດທຸກເມືອງກໍຢາກເປັນແບບນັ້ນ ເພິ່ນຢາກຢູ່ ເພິ່ນຢາກປະສົມກັນ ເພິ່ນຢາກສົມທົບກັນອີກ ບໍ່ມີນອກບໍ່ມີໃນ ເພິ່ນວ່າຊັ້ນເດ້. ພວກລາວລີງລາວຂ່າງ ລາວຕາຍບໍ່ຫຼາບກໍມີພີ່ນ້ອງ. ແຕ່ຖາມວ່າລັດຖະບານລາວມັນພ້ອມແລ້ວບໍ່ ຊິເປັນປະຊາທິປະໄຕ? ມັນບອກໃຫ້ເຈົ້າເມືອ ເຈົ້າເມືອ ເມືອຢູ່ລາວເດີ ມາເດີ. ແຕ່ຜົນສຸດທ້າຍພີ່ນ້ອງ ຜົນສຸດທ້າຍເມືອແລ້ວ ມັນຫາເລື່ອງຫາລາວເຈົ້າ. ພີ່ໆບອກວ່າ ແມ່ນ ເຈົ້າວ່າຢູ່ລຸງປະເທດໄທຕອນນີ້ ຂຽນບໍ່ແຈ້ງເດີ ອ່ານບໍ່ໄດ້ເດີ. ຂຽນໃໝ່ເດີ PPB Money ເດີ ຂຽນໃໝ່. ດັ່ງນັ້ນພີ່ນ້ອງ ລາວແດງມັນພະຍາຍາມມ້າງການຕໍ່ສູ້ ມັນວ່າແຕ່ງຕັ້ງເປັນແນວໂຮມສ້າງຊາດ. ຂ້າພະເຈົ້າກໍໄດ້ແດບດ່າໄປແລ້ວ ພວກຫົວໜ້າໂຮມສ້າງຊາດຢູ່ນີ້ນະ ໜ້າແຄແຫຼສ່ຳນີ້ ວ່າຊິມາຄວບຄຸມຄົນລາວຢູ່ນີ້ນະ ເປັນໄປບໍ່ໄດ້ ມີແຕ່ພວກໜ້າໂງ່ແຫຼະ. ແລ່ນປະຊຸມກັນແລ້ວ ແລ່ນປະຊຸມກັນອີກ ເຂົາຮ້ອງວ່າພວກໜ້າໂງ່ພີ່ນ້ອງ. ພວກໜ້າໂງ່ຕາຍບໍ່ຫຼາບພີ່ນ້ອງ. ສະບາຍດີ JP ເດີ ທີ່ມັນຈະຍົວະ ມັນຈະເຍົ້າ ມັນຈະລໍ້ໃຫ້ເຮົານີ້ຕາຍໃຈນຳມັນ. ແຕ່ທີ່ຈິງແລ້ວພວກນີ້ ເຂົາເປັນໂຈນ ເຂົາເປັນມານ ເຂົາເປັນເດຍລະສານພີ່ນ້ອງ. ເປັນໄປບໍ່ໄດ້ທີ່ເຂົາຈະປະນີປະນອມເຈົ້າ ເປັນໄປບໍ່ໄດ້ເຂົາຊິຮັບຮອງປ້ອງປະກັນເຈົ້າພີ່ນ້ອງ. ເຂົາເອົາຫຍັງມາລໍ້? ໜຶ່ງ ເຂົາຢາກໃຫ້ເຈົ້າກັບບ້ານກັບເມືອງ ເມືອຢູ່ລາວຫາພີ່ຫານ້ອງ ທ່ຽວເມືອຕາຍຢູ່ພຸ້ນ ໃຫ້ມາຖິ້ມກະດູກຢູ່ພຸ້ນ ໃຫ້ມາຕົກທຸກຍາກຢູ່ພຸ້ນ ໃຫ້ໄປເປັນບ້າຢູ່ພຸ້ນວ່າຊັ້ນໄປ. ດິນແດນແຫ່ງປະເທດລາວດຽວນີ້ເປັນດິນແດນໃຫ້ເປັນບ້າ. ເຂົາໃຫ້ໄປເປັນບ້າ ລໍ້ພວກລາວນອກທີ່ເຖົ້າໆແກ່ໆ ທີ່ເບິດຄຸນແລ້ວຫັ້ນນະ ໃຫ້ໄປເປັນບ້າຢູ່ລາວ. ເຮົາກໍເຫັນກັນແລ້ວ ໄປເປັນບ້າຢູ່ລາວ ຍ້ອນຫຍັງ? ຍ້ອນສັງຄົມເປື່ອຍເຫຍື່ອຍ. ຜູ້ເຖົ້າ 70-80 ປີ ໄປເອົາເດັກນ້ອຍ 18 ປີ ມັນກໍເປັນບ້າລະຄົນ. ມັນເຖົ້າແລ້ວມັນບ້າເດ້ ບ້າຕັນຫາ ບ້າອາລົມ ບ້າຢາກ. ທຳລາຍເບິດຊື່ສຽງ ແທນທີ່ຊິຕຸ້ມລຸມເປັນຕົວຢ່າງແບບຢ່າງໃຫ້ລູກໃຫ້ຫຼານໃນຕ່າງປະເທດ ສາມັກຄີກັນ ເລື່ອງການເຕົ້າໂຮມກັນ ເພື່ອການຕໍ່ສູ້ ເພື່ອການຮຽກຮ້ອງຄວາມຍຸຕິທຳ. ບໍ່ ພວກມັນເສຍທາດຂາດຄຸນເບິດພີ່ນ້ອງ. ເຖົ້າກໍເຖົ້າຕາຍດີດອກພີ່ນ້ອງ. ເຖົ້າບໍ່ມີປະໂຫຍດ. ແມ່ນແລ້ວທ່ານວິລະຊົນ ໂຈນກໍຄືໂຈນ. ດັ່ງນັ້ນມັນຈຶ່ງມາໂຄສະນາຊວນເຊື່ອ ມັນຈຶ່ງມາເຮັດໃຫ້ເຈົ້າຜ່ອນເບົາລົງ ມັນຈຶ່ງມາເບຣກເຈົ້າພີ່ນ້ອງ. ມັນມາເບຣກເຈົ້າ ມັນຫາທາງບໍ່ໃຫ້ເຈົ້າລວມກັນ ແທນທີ່ເຈົ້າຊິເປັນໜຶ່ງດຽວໃນຜົນປະໂຫຍດຂອງເຈົ້າ. ລາວນອກນີ້ຕ້ອງຮຽກຮ້ອງຄວາມເປັນທຳ ຮຽກຮ້ອງປະຊາທິປະໄຕ. ສະບາຍດີບີຕອງ. ບໍ່ ເຊືອກກະໂຫຼກບໍ່ລວມມື ເມີນເສີຍ ເມີນເສີຍ ແຕ່ຄວນຈະເຮັດຄວນຈະທຳ ບໍ່. ອັນນີ້ແຫຼະພີ່ນ້ອງ ເຕືອນສະຕິຄົນລາວເຮົາ. ເຕືອນສະຕິ. ຖ້າວ່າຍັງມີສະຕິ ຍັງມີຄວາມວ່າເປັນເຊື້ອຊາດລາວ ຍັງມີຄວາມວ່າເປັນຄົນ ຍັງມີຄວາມວ່າເປັນມະນຸດຢູ່ຫັ້ນນະ ມັນຕ້ອງຮູ້ຈັກຜິດຈັກຖືກ ຮູ້ຈັກຄວນບໍ່ຄວນເດ້. ຄົນເຮົານີ້ຕ້ອງຮູ້ຈັກວ່າຄວນຫຼືບໍ່ຄວນ. ແທນທີ່ເຈົ້າຈະໄປຮ່ວມມືກັບໂຈນ ເຈົ້າຕ້ອງເປັນຫຍັງ? ເປັນຄູບາຫຼືເປັນຫຍັງກໍຕາມພີ່ນ້ອງ ຊິເປັນພະກໍຜິດ. ຖ້າໄປຮັບໃຊ້ໂຈນນະ. ແມ່ນແລ້ວ ຜູ້ນຳຄອມມິວນິດມັນເວົ້າສວຍຫຼູໄປລ້າໆ ຂະໜາດຄົນໃນປະເທດ 7 ລ້ານຄົນໃນປະເທດ ຍັງເບິ່ງແຍງບໍ່ໄດ້ແຫຼະ. ແມ່ນ. ແຕ່ຖາມວ່າພວກລາວນອກນີ້ມັນເປັນຫຍັງຈະຍົວະເມືອ? ມັນຕັດກຳລັງເຈົ້າຊື່ໆ. ເອົາຫຍັງ? ເອົາຄວາມຢາກລໍ້ເຈົ້າ ເອົາຄວາມຢາກ. ພີ່ນ້ອງເຫັນບໍ່ ກັບດັກ? ເຂົາຮ້ອງວ່າກັບດັກ. ເຂົາຊິເອົາໜູ ເຂົາຊິເອົາກະຕ່າຍ ເຂົາຊິເຮັດແຮ້ວນົກ ແຮ້ວກັບດັກ ເປັນແຮ້ວຫ້າງໄວ້ ກໍຕ້ອງເອົາເຫຍື່ອມາລໍ້ ເອົາເຫຍື່ອມາລໍ້ແລ້ວໃຫ້ມັນໄປຕາຍຢູ່ໃນຫັ້ນ. ໃນເມື່ອມັນຕິດກັບດັກແລ້ວ ມັນຮ້ອງຫາໃຜກໍບໍ່ໄດ້. ຂ້າພະເຈົ້າຕອນຍັງເດັກນ້ອຍ ຊິເອົາແຫຼວນີ້ ເອົານົກເຄົ້ານີ້ເຮັດແບບໃດ? ຊິເອົານົກກະຈ້າວນີ້ນະ ເອົາຕັງຕິດໄມ້ອ້ອຍໄວ້ເບິດ ແລ້ວກໍຜູກໜູນ້ອຍໄວ້ທາງກາງ ລ້ອມໄວ້ ເອົາຕັງຢູ່ນີ້ ມັນກໍບິນມາໃສ່ ບິນມາໃສ່ ຊິຄຸບເອົາໜູຫັ້ນ. ປີກມັນກໍໄປຕິດກັບຕັງຫັ້ນ ມັນກໍກະຍາບ ກະຍາບ ກະຍາບ ຕາຍຢູ່ຫັ້ນແຫຼະ ບິນບໍ່ໄດ້ ໄປບໍ່ໄດ້ໃດ໋. ຕັງຕິດເບິດ ຕິດ ຕີງແຮງເທົ່າໃດແຮ່ງຕິດຫຼາຍຕັງຫັ້ນນະ. ດັ່ງນັ້ນພີ່ນ້ອງ ລາວແດງປັດຈຸບັນນີ້ ກຳລັງຫ້າງແຮ້ວໃສ່ພວກລາວນອກ ພວກທີ່ໜີໄປແລ້ວຍັງບໍ່ທັນຕາຍຫັ້ນນະ ໃຫ້ມັນກັບເມືອຕາຍຢູ່ລາວພີ່ນ້ອງ ໃຫ້ມັນໝົດເນື້ອໝົດໂຕຢູ່ລາວ ບໍ່ເປັນຫຍັງ ບໍ່ຕ້ອງຂ້າຕ້ອງແກງ ເມືອໝົດເອງ ໝົດລົມຫາຍໃຈເອງພີ່ນ້ອງ ໝົດເສດຖະກິດ ເຫຼືອແຕ່ຫຳຫຼອນຈ້ອນ ຂໍໂທດນຳເດີພີ່ນ້ອງເດີ. ສະບາຍດີສົມຊາຍ ເຫຼືອແຕ່ຫຳຫຼອນຈ້ອນພີ່ນ້ອງ ກັບອອກມາ ມາທາງນີ້ເມຍກໍເຕະອອກຈາກບ້ານອີກພີ່ນ້ອງ ນີ້. ນັ້ນແຫຼະ ດັ່ງນັ້ນພວກເຮົາຕ້ອງເວົ້າກັນໃຫ້ມັນແຈ້ງ ພວກເຫຼົ່ານີ້ຕ້ອງປັດເຂ່ຍອອກໄປ. ເຮົາບໍ່ຕ້ອງເອົາເປັນຕົວຢ່າງອີກ. ເທົ່າທີ່ບໍ່ເປັນຕົວຢ່າງ ເຮົາກໍບໍ່ຕ້ອງໄປຄົບຄ້າສະມາຄົມ ພີ່ນ້ອງ. ບໍ່ຕ້ອງໄປຄົບຄ້າສະມາຄົມກັບມັນ. ພວກໃດທີ່ຍັງມີຈິດວິນຍານຂອງຄວາມເປັນຄົນ ຂອງຄວາມເປັນລາວນີ້ນະ ເຮົາຈະຕ້ອງຮ່ວມກັນ ແລ້ວຮຽກຮ້ອງໃນສິ່ງທີ່ຖືກຕ້ອງ. ສະບາຍດີທ່ານນວນທາ. ຮຽກຮ້ອງໃນສິ່ງທີ່ຖືກຕ້ອງ, ຮຽກຮ້ອງໃນສິ່ງທີ່ເໝາະສົມ, ເຮັດໃນສິ່ງທີ່ຄວນເຮັດ. ມັນບໍ່ໄດ້ເສຍເງິນເສຍຄຳຫຍັງທັງດີ ພີ່ນ້ອງ. ເວົ້າເປັນສຽງດຽວກັນ, ເປັນກະແສດຽວກັນ, ປຸ້ມລຸມສາມັກຄີກັນ ພີ່ນ້ອງ. ມີຄົນໜຶ່ງເວົ້າວ່າ ບໍ່ມີຜູ້ນຳວ່າຊັ້ນ. ເອົ້າ ຂ້າພະເຈົ້າກໍບອກແລ້ວເດ້ ຜູ້ນຳນະ, ຜູ້ນຳກໍຄືເຈົ້າຟ້າຊາຍສຸລິວົງສະຫວ່າງ ເປັນຜູ້ນຳທ້ອນໂຮມກັບພະລັງເດ້. ເປັນຜູ້ນຳທ້ອນໂຮມພະລັງ. ອັນນີ້ເປັນພະລັງງຽບ. ພະລັງງຽບຕົວນີ້ມັນໂປລຂຶ້ນມາແລ້ວ. ໄປທາງໃດຄົນກໍຍິນດີຍິນຊອບນຳ. ເຮົາກໍຕ້ອງໄປຕາມກະແສນີ້. ຂ້າພະເຈົ້າກໍບອກແລ້ວເດ້, ປະກາດແລ້ວເດ້. ເຮັດແນວໃດຈັ່ງວ່າບໍ່ມີຜູ້ນຳ? ກະເຈົ້າເອງຫັ້ນເດ້ຊັ້ນ. ຄັນເຈົ້າບໍ່ຍອມຮັບຜູ້ອື່ນ ເຈົ້າກໍເປັນເອງ. ຄັນເຈົ້າບໍ່ຢາກເປັນເອງ ເຈົ້າກໍຍອມຮັບຜູ້ອື່ນ. ມັນມີທາງເລືອກເທົ່ານັ້ນ. ທາງເລືອກທີສາມກໍຄືໄປເປັນລູກນ້ອງໂຈນ, ໄປເປັນຂີ້ຂ້າໂຈນ. ໂຈນໃຕ້ທີ່ເອົາສາສະໜາມາບັງໜ້ານັ້ນ ມາຂູ່ແມ່ທັບພາກທີ 4 ບອກໃຫ້ລາອອກ. ແມ່ທັບເວລານີ້ໄມ່ຍອມລາອອກ, ໄດ້ຮັບການສະໜັບສະໜູນຈາກຄົນໄທທັງປະເທດ, ໄມ່ທຳຕາມໂຈນເວລາ ຄົນລັກ ກົນອຸບາຍ ໂຈນໝົດສັດທາແທ້, ມັນໂຈນຜູ້ຮ້າຍແບ່ງແຍກດິນແດນນີ້ເອງ. ແມ່ນແລ້ວ, ລຸງກໍເວົ້າແຕ່ດົນແລ້ວ, ອ້າຍກໍເວົ້າແຕ່ດົນແລ້ວ ນ້ອງທະນະພອນ. ພວກສະໜັບສະໜູນໂຈນໃຕ້ຫັ້ນນະ ແມ່ນມັນນັ່ງຢູ່ໃນກຸງເທບນັ້ນ, ມັນສະໜັບສະໜູນອີຣານ, ມັນຕ້ານອາເມລິກາ, ມັນພ້ອມຈີນ, ອັນນັ້ນແຫຼະ, ກຸ່ມນີ້ແຫຼະ. ເຮົາບອກແລ້ວ ແຕ່ບອກແຈ້ງຢູ່, ເວົ້າແຈ້ງຢູ່ເນາະ. ດັ່ງນັ້ນແຫຼະ ມັນຊອກຫາຄວາມປັ່ນປ່ວນໃນປະເທດ, ຢາກແຍກປະເທດນີ້ ແລ້ວມັນເອົາຄອມມິວນິດພ້ອມໃດ໋ ພວກນີ້ນະ, ມັນເປັນທັງຄອມມິວນິດ ມັນເປັນທັງອິດສະລາມໃດ໋. ໃຫ້ເບິ່ງສາຍມັນໂລດ, ສາຍມັນກະອິດສະລາມຄອມມິວນິດ. ມັນບໍ່ແມ່ນທຳມະດາໃດ໋, ມັນບໍ່ແມ່ນປະຊາທິປະໄຕໃດ໋. ດັ່ງນັ້ນມັນບອກໃຫ້ປະເທດໄທນີ້ຕ້ອງຕ້ານອາເມລິກາ. ມັນບອກຈັ່ງຊັ້ນໂລດໃດ໋. ຢ່າໃຫ້ອາເມລິກາມາຢູ່ນີ້. ພີ່ນ້ອງຕ້ອງເບິ່ງແບບຢ່າງຟີລິບປິນ. ຢູ່ໃນຟີລິບປິນກໍມີພວກອິດສະລິມຫົວຮຸນແຮງ ພວກອັນນ່າ ແມ່ນບໍ່? ໃຜຈື່ບໍ່? ມຸສລິມຫົວຮຸນແຮງແມ່ນໃຜປາບມຸສລິມຫົວຮຸນແຮງຊ່ອຍ? ເປັນຫຍັງ? ເປັນຫຍັງຈັ່ງປາບ? ດຽວຊິເວົ້າໃຫ້ຟັງເລື່ອງທີ່ເຂົາຂ້າພວກຜູ້ເຖົ້າເມືອແຕ່ເມືອງນອກນີ້ ຂ້າພະເຈົ້າຊິບອກເດີ. ຂ້າພະເຈົ້າມີຮູ້ຈັກກັບຄົນຄົນໜຶ່ງທີ່ຢູ່ໃນການາດານີ້ແຫຼະ, ມີຫຼານເປັນຕຳຫຼວດລັບຮັບໃຊ້ພວກລາວແດງ. ມີຫຼານເດ້ ເປັນຄົນງາມ. ດຽວຊິເວົ້າໃຫ້ຟັງ, ແຕ່ເວົ້າເລື່ອງວ່າ ພວກເຂົາຮ້ອງວ່າພວກອິດສະລາມິຍາ ພວກກອງໂຈນຟີລິບປິນຫັ້ນນະ ສ້າງຄວາມວຸ່ນວາຍໃນຟີລິບປິນ, ກໍ່ການກະບົດໃນກາງເມືອງເລີຍແຫຼະ, ຕີກາງເມືອງເລີຍພີ່ນ້ອງ. ອາເມລິກາຊ່ອຍປາບຈຶ່ງລຽບຮ້ອຍໄປ, ປາບໂຈນພວກນັ້ນ. ແລ້ວກໍປາບຄອມມິວນິດຢູ່ໃນຟີລິບປິນອີກ, ຄອມມິວນິດໂປຣຈີນຫັ້ນນະ. ຈັບຫົວໜ້າມັນໄປລະ. ຫົວໜ້າມັນຢູ່ໃສລະ? ຫົວໜ້າມັນກໍຢູ່ຄຸກສາກົນພຸ້ນເດ້, ເຫັນບໍ່? ອັນນັ້ນແຫຼະ ດູເຕີເຕນັ້ນເດ້, ຫົວໜ້າມັນແຫຼະນະ. ອັນນັ້ນແຫຼະຫົວໜ້າໂຈນຄອມມິວນິດແຫຼະນະ. ເຂົາລໍ້ໃຫ້ມັນເຂົ້າມາໃນເມືອງເປັນປະທານາທິບໍດີໄປແລ້ວ, ເຂົາກໍຈັດການມັນ, ຄລີນມັນ. ມັນອອກໄປແລ້ວ. ນີ້ ເຫັນແລ້ວບໍ່? ສຸດທ້າຍກໍໄປຕິດໄປນອນຢູ່ຄຸກ, ເຫັນບໍ່ພີ່ນ້ອງ? ຄຸກສາກົນ ເຂົາຈັບໄປ. ລູກສາວກໍບໍ່ກ້າຍຶກແລ້ວດຽວນີ້.